ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການລາວຜະລິດເປັນປະຈຳ ທີ່ຈະເຂົ້າເຖິງທຸກການຜະລິດ, ບໍ່ວ່າຈະເປັນຫົວໜ່ວຍທຸລະກິດ SME, ຫັດຖະກຳຊາວບ້ານ, ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ເພື່ອນຳມາເຜີຍແຜ່ອອກອາກາດໃຫ້ທ່ານຜູ້ຊົມໄດ້ຮັບຊົມ. ສະເພາະມື້ນີ້ ມາຮູ້ຈັກໄວໜຸ່ມອີກຄົນໜຶ່ງ ທີ່ມີຄວາມໃຝ່ຝັນມັກຮັກໃນວົງການກິລາມາແຕ່ຍັງນ້ອຍ, ເລີຍມີແນວຄິດຢາກຜະລິດເສື້ອກິລາ, ເສື້ອທີມຂຶ້ນມາ ເພື່ອໃຫ້ທຸກຄົນໄດ້ສວມໃສ່. ເຊິ່ງລາຍລະອຽດມີແນວໃດ, ເຊີນທ່ານຕິດຕາມຊົມໄດ້ໃນລາຍການລາວຜະລິດ. ເໝືອນບິດາຜູ້ປະເສີດກຳເນີດເຮົາມາ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມ. ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວໝັ້ນຍືນ. ເຊີນທ່ອງທ່ຽວມໍລະດົກໂລກ, ມໍລະດົກລາວ, ຫຼວງພະບາງ, ເມືອງງາມອາຮາມຮຸ່ງ, ເມືອງນຸ່ງຜ້າໄໝ, ຂວັນໃຈນັກທ່ອງທ່ຽວ, ເມືອງກ້ຽວຄຳຫວານ, ຕຳນານຂັບທຸ່ມ, ເອາະຫຼາມໄຊສະຂານ, ງານຊ່ວງເຮືອເດືອນເກົ້າ, ວັດເກົ່າແກ່ມາກມີ, ຕາດກວາງຊີ ແລະ ຖ້ຳຕິ່ງ ເປັນມິ່ງມໍລະດົກໂລກ. ເອກະລັກວັດພູ, ກຸຫຼາບປາກເຊ, ກາເຟປາກຊ່ອງ, ນ້ຳຂອງໂຕນຄອນ, ສີພັນດອນລືນາມ. ເມື່ອເວົ້າເຖິງແຄນ, ບໍ່ມີຄົນລາວຜູ້ໃດທີ່ບໍ່ຮູ້ຈັກ. ແຄນແມ່ນມີຄວາມຜູກພັນກັບສາຍເລືອດລາວ, ກາຍເປັນດົນຕີປະຈຳຊາດ, ມີເອກະລັກສະເພາະແຕ່ເຫິງນານ ແລະ ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເຊີນທ່ຽວຊຽງຂວາງ, ດິນແດນພູພຽງອັນກວ້າງໄກ, ອາກາດເຢັນສົດໃສ, ທົ່ງໄຫຫີນລືນາມ, ສາວງາມແດນເມືອງພວນ, ເຂົ້າໄກ່ນ້ອຍຫອມຫວນ, ມວນຊົນປຸ້ມລຸມສາມັກຄີ. ຫັດຖະກຳຕ່ຳຫູກພື້ນເມືອງ ຈາກພູມປັນຍາການຕ່ຳຫູກລາຍນາກຂອງຊຸມຊົນເຊື້ອຊາດລາວ ກາຍເປັນມໍລະດົກທ້ອງຖິ່ນ, ມໍລະດົກແຫ່ງຊາດ ແລະ ມໍລະດົກນາມະທຳຂອງໂລກ. ເສື້ອຜ້າທີ່ພວກເຮົາສວມໃສ່ທຸກມື້ ບໍ່ພຽງແຕ່ເຄື່ອງນຸ່ງຫົ່ມທີ່ປົກກາຍ, ແຕ່ມັນຄືສິລະປະ, ຄືຄວາມມຸ່ງໝັ້ນ ແລະ ຄືສັກສີຂອງການຜະລິດ. ໃນອະດີດ, ພວກເຮົາອາດຄຸ້ນເຄີຍກັບການນຳເຂົ້າເສື້ອຜ້າຈາກຕ່າງປະເທດ, ແຕ່ໃນປັດຈຸບັນ, ຝີມືຂອງຄົນລາວ ແລະ ໂຮງງານຜະລິດໃນລາວໄດ້ກ້າວຂຶ້ນມາສ້າງສັນຜົນງານທີ່ໄດ້ມາດຕະຖານສາກົນ ແລະ ກໍມີຫຼາຍໂຮງງານທີ່ຜະລິດເສື້ອເກີດຂຶ້ນໃນລາວ. ມື້ນີ້ ລາຍການລາວຜະລິດຈຶ່ງພາທ່ານຜູ້ຊົມມາເຈາະເລິກເຖິງຂະບວນການຜະລິດເສື້ອ. ກວ່າຈະໄດ້ເສື້ອໜຶ່ງຜືນທີ່ຜະລິດອອກມາໃຫ້ພວກເຮົາໄດ້ສວມໃສ່ນັ້ນ, ຕ້ອງໄດ້ຜ່ານຂະບວນ ແລະ ຂັ້ນຕອນໃດແດ່ ແລະ ມີຄວາມປານີດຄືແນວໃດ? ເຊີນທ່ານຕິດຕາມຊົມພ້ອມກັນເລີຍ. ຈຸດເລີ່ມຕົ້ນຂອງເສື້ອທຸກໆຜືນ ຄືຄວາມຄິດສ້າງສັນ. ການອອກແບບຕ້ອງຄຳນຶງເຖິງສະພາບອາກາດທີ່ຮ້ອນອົບເອົ້າຂອງບ້ານເຮົາ ແລະ ຮູບຮ່າງຂອງຄົນລາວ ເພື່ອໃຫ້ສວມໃສ່ໄດ້ສະບາຍທີ່ສຸດ. ຫຼັງຈາກໄດ້ແບບທີ່ຕ້ອງການແລ້ວ, ຂັ້ນຕອນທີ່ສຳຄັນຄືການຄັດເລືອກວັດຖຸດິບ, ບໍ່ວ່າຈະເປັນຜ້າຝ້າຍ, ຜ້າທຳມະຊາດ ຫຼື ຜ້າສັງເຄາະເຕັກໂນໂລຊີໃໝ່ທຸກຜືນ ຕ້ອງຜ່ານຂະບວນການທົດສອບ ທີ່ທົນທານ, ການລະບາຍອາກາດ ແລະ ບໍ່ຕົກສີ. ຈຸດເລີ່ມຕົ້ນແມ່ນນ້ອງກໍເປັນນັກກິລາມາກ່ອນ, ນ້ອງກໍນັກກິລາເຕະບານມາກ່ອນເນາະ, ແລ້ວບາດນີ້ມາເຫັນອ້າຍທີ່ເປັນເຈົ້າຮ້ານໂຮງງານ ຮ້ານແຈັກສະປອດນັ້ນ ເພິ່ນໄດ້ມາເຮັດເຄື່ອງກິລາພິມລາຍດ້ານນີ້, ແລ້ວນ້ອງເຫັນຮູ້ສຶກວ່າ ມັນໜ້າສົນໃຈ, ໜ້າສົນໃຈ, ເຮົາມີຄວາມຄິດຢາກເຮັດເສື້ອແບບນີ້, ເຮົາກໍສາມາດເຮັດອອກມາໄດ້, ອອກແບບອອກມາໄດ້, ກໍເລີຍຕັດສິນໃຈອອກມາເຮັດເປັນຂອງເຮົາເອງ, ແລ້ວໄດ້ນຳຄວາມຮູ້ນັ້ນຈາກອ້າຍນັ້ນອອກມາ. ການອອກແບບ ການຄິດຄົ້ນລວດລາຍເນາະ, ເຮົາຈະມີແບບທາງຮ້ານເຮົາໃຫ້ເລືອກ ແລະ ທີ່ສຳຄັນແມ່ນລູກຄ້າສາມາດອອກແບບລາຍຂອງລູກຄ້າເອງໄດ້, ແບບລູກຄ້າຕ້ອງການແບບໃດ, ຕ້ອງການລາຍນີ້ ຫຼືວ່າຕ້ອງການໃສ່ຫັ້ນໃສ່ນີ້, ແມ່ນລູກຄ້າສາມາດເອົາມາພິມໃສ່ລາຍເສື້ອໃຫ້ເຮົາອອກແບບໃຫ້ໄດ້ເລີຍ. ຄັນຊິວ່າຈຸດເດັ່ນຂອງຮ້ານເຮົາເນາະ ແມ່ນໄວ ແລະກະຄຸນນະພາບ, ເພາະວ່າເຮົາຈະຜະລິດ, ເຮົາຈະອອກແບບຜະລິດໄວ ແລະກະສາມາດເຮັດຕາມທີ່ລູກຄ້າກຳນົດໄດ້. ຄຸນນະພາບແມ່ນ ເຮົາເນັ້ນຄຸນນະພາບໝ່ອງທີ່ວ່າລູກຄ້າ, ເຮົາຈະໃສ່ໃຈລາຍລະອຽດເລັກໆນ້ອຍໆຂອງລູກຄ້າ, ແບບລູກຄ້າຢາກໄດ້ແບບນີ້ ເຮົາກະຊິບໍ່ຂັດລູກຄ້າ, ແລ້ວກະເບິ່ງລູກຄ້າວ່າລູກຄ້າຕ້ອງການແບບໃດແທ້ໆ ແລ້ວກະເຮັດໃຫ້ລູກຄ້າພໍໃຈ. ພະນັກງານມາເຮັດໃນໂຮງງານເຮົາແມ່ນສ່ວນຫຼາຍຈະເປັນໝູ່ຄູ່ ອ້າຍນ້ອງຄົນຮູ້ຈັກກັນ, ເພາະວ່າເຮົາຢາກໃຫ້ຄົນທີ່ເຮົາຮູ້ຈັກເນາະ ໄດ້ມີວິຊາຊີບ ໄດ້ມີວຽກເຮັດງານທຳ, ເຮົາກໍຈະໄດ້ເຊີນຊວນມາ ແລ້ວເຮົາກໍຈະມາສອນໃນການເຮັດວຽກນີ້ ແລ້ວເຮົາກໍໃຫ້ເພິ່ນເຮັດວຽກນຳເຮົາ ເພື່ອໃຫ້ເພິ່ນໄດ້ມີວຽກເຮັດຄືກັນ. ຄຸນນະພາບເນາະ ເຄື່ອງແມ່ນເຮົາໄດ້ ເຄື່ອງທຸກໂຕ ຈັກ ຜ້າ ແມ່ນເຮົາໄດ້ນຳມາຈາກໄທເບິດ ແລ້ວເຮົາຄັດແຕ່ເກດດີໆ ແລ້ວກໍມີຄຸນນະພາບມາໃຫ້ລູກຄ້າ. ເມື່ອຜ່ານຂະບວນການຕັດມາເປັນຊິ້ນສ່ວນແລ້ວ, ກໍຈະເຂົ້າສູ່ຫົວໃຈຫຼັກ, ນັ້ນກໍຄືການຫຍິບ. ເຮົາຕ້ອງໄດ້ປະສົມປະສານຢ່າງລົງຕົວລະຫວ່າງເຕັກໂນໂລຢີຕັດຫຍິບທີ່ທັນສະໄໝ ແລະ ຝີມືອັນປານີດຂອງຊ່າງຫຍິບລາວ. ການຫຍິບຕ້ອງໄດ້ໃຫ້ລະອຽດ ແລະ ສະໝ່ຳສະເໝີ, ບໍ່ວ່າຈະເປັນການຕໍ່ແຂນ, ການປັກຄໍ ແລະ ການເກັບຂອບ, ຕ້ອງອາໄສຄວາມຊຳນານສູງ ເພື່ອໃຫ້ເສື້ອມີຄວາມທົນທານ, ບໍ່ໃຫ້ຂາດງ່າຍເວລາລູກຄ້າເອົາໄປສວມໃສ່. ກ່ອນທີ່ຈະນຳສົ່ງເຄື່ອງເຖິງມືລູກຄ້ານັ້ນ, ຕ້ອງໄດ້ມີການກວດກາຄວາມລະອຽດສາກ່ອນ, ໂດຍສະເພາະແມ່ນຄຸນນະພາບຂອງເສື້ອ, ໂລໂກ້ເສື້ອ, ດ້າຍທີ່ຕັດອອກຈາກເສື້ອມີຄວາມລະອຽດແລ້ວບໍ່? ຖ້າມີຈຸດໃດບົກຜ່ອງ, ຕ້ອງໄດ້ແກ້ໄຂ, ເພາະຄຳວ່າລາວຜະລິດ ບໍ່ໄດ້ໝາຍເຖິງພຽງແຕ່ການຜະລິດເທົ່ານັ້ນ, ແຕ່ມັນຄືການຮັບປະກັນວ່າສິນຄ້າລາວມີຄຸນນະພາບບໍ່ເໜືອໃຜ. ການຫຸ້ມຫໍ່ທີ່ຈົບງາມ ແລະ ການຕິດປ້າຍບອກເລົ່າເລື່ອງລາວ ຍິ່ງຊ່ວຍເພີ່ມມູນຄ່າໃຫ້ກັບຜະລິດຕະພັນ. ທາງແຜນການຕໍ່ໜ້າເນາະ ແມ່ນເຮົາຢາກຂະຫຍາຍໂຮງງານ, ຢາກຂະຫຍາຍເຄື່ອງຈັກ, ຢາກຂະຫຍາຍຄົນ ເພື່ອຕອບສະໜອງໃຫ້ແກ່ລູກຄ້າ, ລູກຄ້າທີ່ກຳລັງຈະມາຜະລິດ, ມາອອກແບບ ເພື່ອໃຫ້ມັນໄດ້ໄວຂຶ້ນ ແລະ ສະທ້ອນໃຫ້ເຫັນລູກຄ້າວ່າລູກຄ້າຢາກມາເຮັດນຳເຮົາແທ້ໆ. ທ້າຍນີ້ເນາະ ເຮົາຢາກຝາກເຖິງລູກຄ້າ ແລະ ທຸກຄົນທີ່ຄິດກຳລັງຈະເຮັດເຄື່ອງກິລາ ແລະ ຢາກເຮັດເຄື່ອງກິລາ, ຢາກອອກແບບຕາມໃຈລູກຄ້າເນາະ, ຕາມໃຈທ່ານ ແມ່ນສາມາດມາຜະລິດນຳຮ້ານເຮົາໄດ້ເລີຍ, ເພາະວ່າຮ້ານເຮົາຊ່ວງນີ້ມີໂປ 10 ແຖມ 5, 10 ໂຕແຖມ 5 ໂຕ, ສັ່ງ 20 ແຖມ 10 ໂຕເນາະ, ແລ້ວກະສາມາດເລືອກຜ້າໄດ້ທຸກຜ້າ, ຄໍໄດ້ທຸກຄໍ, ແລ້ວກະສາມາດກຳນົດມື້, ກຳນົດວັນທີ່ລູກຄ້າຈະຮັບເຄື່ອງໄດ້. ທ່ານຜູ້ຊົມ, ເສື້ອທີ່ເຮົາໃສ່ໃນທຸກມື້ນີ້ ກວ່າຈະມາຫົ່ມກາຍເຮົາໄດ້ ຕ້ອງໄດ້ຜ່ານຂະບວນການຜະລິດຫຼາຍຂັ້ນຕອນ. ນັ້ນມັນສະແດງໃຫ້ເຫັນເຖິງສີໄມ້ລາຍມືຂອງຄົນລາວ ທີ່ມີຄວາມເອົາໃຈໃສ່ຢ່າງລະອຽດ, ມີເຕັກໂນໂລຊີທີ່ທັນສະໄໝ, ບວກກັບຄວາມຕັ້ງໃຈຂອງຄົນລາວທຸກຄົນ ທີ່ຢູ່ເບື້ອງຫຼັງຂອງການຜະລິດ, ເປັນການສົ່ງເສີມສີມືແຮງງານລາວ ແລະ ຮ່ວມກັນສ້າງຄວາມພາກພູມໃຈໃຫ້ກັບສິນຄ້າໃນເວທີສາກົນ, ສາມາດສ້າງວຽກເຮັດງານທຳໃຫ້ກັບຊາວໜຸ່ມ ແລະ ແມ່ຍິງລາວ, ໃຫ້ເຂົາເຈົ້າມີລາຍໄດ້ທີ່ໝັ້ນຄົງ ແລະ ພັດທະນາສີໄມ້ລາຍມືຂອງຕົນໄປສູ່ອຸດສາຫະກຳທີ່ທັນສະໄໝ. ມາຮອດນີ້ ເວລາລາຍການລາວຜະລິດກໍໄດ້ໝົດເວລາລົງພຽງເທົ່ານີ້. ຖ້າທ່ານໃດມີຄວາມສົນໃຈ ຢາກໃຫ້ລາຍການລາວຜະລິດລົງສຳພາດຖ່າຍທຳ ກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີໂທ 02059179680. ທາງພວກເຮົາກໍຈະເປັນສື່ໜຶ່ງໃຫ້ພວກທ່ານສະເໝີ, ສົ່ງເສີມສີໄມ້ລາຍມືໃນການຜະລິດ, ເພີ່ມມູນຄ່າສິນຄ້າລາວດ້ວຍຄວາມພາກພູມໃຈຂອງຄົນລາວທັງຊາດ. ສຳລັບມື້ນີ້ ສະບາຍດີ.